ດ້ມີພິທີເປີດນຳໃຊ້ໂຄງການເຊື່ອມຕໍ່ສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ລາວ-ຈີນ ຢ່າງເປັນທາງການ, ພາຍຫຼັງທີ່ໄດ້ມີການລົງມືກໍ່ສ້າງມາຕັ້ງແຕ່ວັນທີ 26 ກຸມພາ 2025 ເປັນຕົ້ນມາ, ເຊິ່ງສາຍສົ່ງໄຟຟ້າມີຄວາມຍາວທັງໝົດ 177.5 ກິໂລແມັດ. ພິທີເປີດການນຳໃຊ້ໂຄງການເຊື່ອມຕໍ່ສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ລາວ-ຈີນ ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກ, ມີລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເລຂາພັກແຂວງຫຼວງນ້ຳທາ, ກຳມະການປະຈຳສະພາແຫ່ງຊາດ, ປະທານກຳມາທິການເສດຖະກິດການເງິນ, ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມປະທານສະພາບໍລິຫານບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ, ປະທານສະພາບໍລິຫານບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ, ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ບໍລິສັດຄູ່ຮ່ວມພັດທະນາໂຄງການເຂົ້າຮ່ວມ. ໂຄງການເຊື່ອມໂຍງລະບົບໄຟຟ້າ 500 ກິໂລໂວນ ລາວ-ຈີນ ໄດ້ເລີ່ມກໍ່ສ້າງໃນວັນທີ 26 ກຸມພາ 2025. ສາຍສົ່ງໄຟຟ້າມີຄວາມຍາວທັງໝົດ 177.5 ກິໂລແມັດ. ໃນນັ້ນ, ທາງເບື້ອງຂອງຈີນ 145 ກິໂລແມັດ, ເບື້ອງລາວ 32.5 ກິໂລແມັດ, ເຊື່ອມຕໍ່ແຂວງອຸດົມໄຊ, ແຂວງຫຼວງນ້ຳທາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຢຸນນານ, ສາທາລະນະລັດປະຊາຊົນຈີນ, ໄດ້ສ້າງສະຖານີໄຟຟ້າ 500 ກິໂລໂວນໃໝ່ໜຶ່ງແຫ່ງໃນປະເທດລາວ, ກໍ່ສ້າງສາຍສົ່ງໄຟຟ້າ 230 ກິໂລໂວນ ຈຳນວນສອງວົງຈອນ ເຊື່ອມຕໍ່ກັບຕາຂ່າຍໄຟຟ້າຫຼັກຢູ່ພາກເໜືອຂອງລາວ. ໂຄງການແມ່ນໄດ້ຮັບການກໍ່ສ້າງ ແລະ ການດຳເນີນງານໂດຍບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ ແລະ ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຕາມລຳດັບ, ໂດຍນຳເອົາພາກປະຕິບັດການຄຸ້ມຄອງ ນຳໃຊ້ຫຼັກການດ້ານສິ່ງແວດລ້ອມ, ສັງຄົມ ແລະ ທິດທາງການຄຸ້ມຄອງ ເຊື່ອມເຂົ້າໃນວົງຈອນຊີວິດທັງໝົດຂອງໂຄງການ ແລະ ໄດ້ປັບປຸງເສັ້ນທາງໃຫ້ເໝາະສົມ ຕັ້ງແຕ່ໄລຍະອອກແບບ, ໂດຍຫຼີກລ່ຽງເຂດອະນຸລັກ ແລະ ເຂດຊຸມຊົນ, ປົກປັກຮັກສາປ່າໄມ້ໄດ້ປະມານ 170.4 ເຮັກຕາ. ໃນຂະບວນການກໍ່ສ້າງ ໄດ້ນຳໃຊ້ຮູບແບບການຂົນສົ່ງແບບປະສານງານ ທີ່ເປັນການປະດິດສ້າງໃໝ່ ໂດຍການນຳໃຊ້ໂດຣນ 30 ກວ່າລຳ ແລະ ຍົນເຮລິຄອບເຕີສອງລຳ, ປະກອບເປັນການຈັດຮູບແບບບິນທາງອາກາດ, ລວມປະລິມານການຂົນສົ່ງຫຼາຍກວ່າ 5,000 ໂຕນ. ການລົບກວນລະບົບນິເວດຫຼຸດລົງຫຼາຍກວ່າ 90 ສ່ວນຮ້ອຍ. ໂຄງການສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ລາວ-ຈີນ ປະກອບມີ ການກໍ່ສ້າງສະຖານີໄຟຟ້າ 500 ກິໂລໂວນ ຈາກນາໝໍ້ ແຂວງອຸດົມໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ຫາກິ່ງແຂວງສິບສອງພັນນາ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ແລະ ຍັງມີສາຍສົ່ງ 230 ກິໂລໂວນ ອີກສອງວົງຈອນ ເພື່ອເຊື່ອມຕໍ່ເຂົ້າກັບຕາຂ່າຍໄຟຟ້າຫຼັກໃນພາກເໜືອຂອງລາວ. ພ້ອມນັ້ນ, ໃນພິທີຍັງມີພິທີມອບຮັບໂຄງການປັບປຸງລະບົບຄວບຄຸມ ແລະ ເກັບກຳຂໍ້ມູນ ສະກາດາ ເປັນໂຄງການຊ່ວຍເຫຼືອລ້າຈາກບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ. ໂດຍການປັບປຸງໃນຄັ້ງນີ້ຈະຊ່ວຍໃຫ້ລະບົບໄຟຟ້າມີຄວາມທັນສະໄໝ, ສາມາດຕອບສະໜອງພະລັງງານໄຟຟ້າທັນຕໍ່ເຫດການ, ສາມາດແກ້ໄຂບັນຫາໄດ້ວ່ອງໄວ ແລະ ເຮັດໃຫ້ລະບົບໄຟຟ້າມີຄວາມສະຖຽນ. ໂຄງການດັ່ງກ່າວນີ້ຖືເປັນຜົນສຳເລັດອັນສຳຄັນໃນການເຊື່ອມຕໍ່ດ້ານພະລັງງານໄຟຟ້າລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ, ກາຍເປັນການເຊື່ອມຈອດດ້ານພະລັງງານໄຟຟ້າສາທາລະນະລັດປະຊາຊົນຈີນກັບປະເທດອາຊຽນ ເພື່ອສ້າງຄວາມໝັ້ນຄົງດ້ານພະລັງງານເວົ້າລວມ, ໂດຍສະເພາະສ້າງຄວາມໝັ້ນຄົງດ້ານພະລັງງານໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນກໍຄືອະນາຄົດ ແລະ ເປັນໂຄງສ້າງພື້ນຖານດ້ານພະລັງງານທີ່ທັນສະໄໝ, ເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວເປັນສູນກາງການເຊື່ອມຕໍ່ດ້ານພະລັງງານຂອງພາກພື້ນ ແລະ ເພີ່ມຄວາມສະຖຽນລະພາບໃຫ້ແກ່ລະບົບໄຟຟ້າແຫ່ງຊາດ, ເຊິ່ງຈະເພີ່ມຄວາມສາມາດໃນການສົ່ງອອກນຳເຂົ້າດ້ານພະລັງງານສູ່ຕະຫຼາດສາກົນ, ທັງເປັນການຮັດແໜ້ນສາຍພົວພັນການທູດ ແລະ ການຮ່ວມມືລາວ-ຈີນ, ເຊິ່ງປີນີ້, ປີ 2026 ແມ່ນປີທີ່ມີຄວາມໝາຍສຳຄັນຄົບຮອບ 65 ປີ ວັນສ້າງຕັ້ງສາຍພົວພັນການທູດລາວ-ຈີນ ແລະ ເປັນປີແຫ່ງມິດຕະພາບລາວ-ຈີນ. ໂຄ ຄງການນີ້ຍັງເປັນທ່າແຮງສຳຄັນໃຫ້ກັບລາວ ໃນການດຶງດູດການລົງທຶນຈາກຕ່າງປະເທດ, ຍົກສູງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດໃຫ້ດີຂຶ້ນ, ຕາມນະໂຍບາຍຂອງພັກ, ລັດຖະບານກຳນົດໄວ້.